ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ຊິມາແຊວິທີໜຶ້ງເຂົ້າກ່ຳໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ສຳລັບໜຶ້ງເຂົ້າກ່ຳນີ້ຂ້ອຍກໍໜຶ້ງໄປຫຼາຍຮອບແລ້ວເນາະ ແຕ່ຫາກສູດນີ້ກໍຊິມາໜຶ້ງໃຫ້ອີກຮອບໜຶ່ງເນາະ. ສູດນີ້ກໍຈະພິເສດໄປໜ້ອຍໜຶ່ງເນາະ ຈະໃຊ້ເຂົ້າກ່ຳຖ້ວຍໜຶ່ງ ແລ້ວກໍເຂົ້າໜຽວ ເຂົ້າໜຽວກາແອັບເປິ້ນເນາະ ສາມຖ້ວຍເດີພີ່ນ້ອງເດີ 1:3 ເນາະ ສູດນີ້ເນາະ. ເຂົ້າກ່ຳນີ້ກໍຈະເປັນຄ່ອນຂ້າງເຂົ້າກ່ຳເອົາແຂງໜ້ອຍໜຶ່ງເນາະ. ຂ້ອຍຈະທຳຄວາມສະອາດດີໆ ແລ້ວຂ້ອຍກໍຈະເອົາໄປຕົ້ມເດີພີ່ນ້ອງເດີ. ຕົ້ມແຕ່ 10 ນາທີພີ່ນ້ອງ. ຂ້ອຍຕັ້ງໝໍ້ໃສ່ຈົບເຈືອເນາະ ລ້າງເອົາຂີ້ຝຸ່ນມັນອອກດີໆເນາະ ແລ້ວເຮົາກໍເອົາຕົ້ມນ້ຳຂຶ້ນຟົດໆ ແລ້ວກໍເອົາເຂົ້າກ່ຳລົງໄປຕົ້ມ 10 ນາທີ ແລ້ວກໍມອດໄວ້ເດີພີ່ນ້ອງເດີ. ຫຼັງຈາກນັ້ນເຮົາກໍມາເບິ່ງໃນສ່ວນເຂົ້າໜຽວເນາະ ເຂົ້າໜຽວຂາວເນາະ. ຂ້ອຍເອົາສາມຖ້ວຍມາເລີຍເດີພີ່ນ້ອງເດີ. ເຂົ້າກໍຖ້ວຍກໍປຽກເນາະ ມັນເລີຍຕິດໄປໜ້ອຍໜຶ່ງ. ຫຼັງຈາກນັ້ນກໍມາລ້າງທຳຄວາມສະອາດດີໆເນາະ ແລ້ວກໍຂ້ອຍກໍຈະໄປເບິ່ງເຂົ້າກ່ຳຂ້ອຍຕໍ່ເນາະ ເພາະວ່າມັນຮອດ 10 ນາທີແລ້ວ. ຂ້ອຍກໍມາເບິ່ງ ໂອ້ ເຂົ້າກ່ຳຂ້ອຍເປັນທີ່ລຽບຮ້ອຍແລ້ວ. ຂ້ອຍກໍມອດໄຟລົງເດີ ມອດໄຟລົງໃຫ້ມັນເຊົາຟົດໜ້ອຍໜຶ່ງ. ຫຼັງຈາກນັ້ນກໍຈະເອົາເຂົ້າຂາວທີ່ວ່າຂ້ອຍຕຽມໄວ້ເນາະ ມາຖອກລົງເລີຍເດີພີ່ນ້ອງເດີ. ຫຼັງຈາກຂ້ອຍຖອກລົງແລ້ວ ຂ້ອຍກໍເອົາໄມ້ພາຍນີ້ເນາະ ຄົນໆໆໆ ໃຫ້ມັນເຂົ້າທົ່ວເຖິງກັນເນາະ. ແລ້ວຂ້ອຍກໍຈະປະໄວ້ເນາະ ພີ່ນ້ອງຢາກປະໄວ້ປະມານ 2 ຊົ່ວໂມງກໍໜຶ້ງໄດ້ແລ້ວເນາະ. ແຕ່ອັນນີ້ຂ້ອຍລືມ ຂ້ອຍຢິກໆເບິ່ງຕອນ 2 ຊົ່ວໂມງຫັ້ນກໍໂອເຄແລ້ວ ໜຶ້ງໄດ້ແລ້ວເນາະ. ແຕ່ຂ້ອຍຍັງບໍ່ໄດ້ໜຶ້ງເທື່ອ ຂ້ອຍບໍ່ມີເວລາເທື່ອເນາະ. ຂ້ອຍກໍເລີຍປະຈົນຮອດ 5 ຊົ່ວໂມງ. ຫຼັງຈາກນັ້ນກໍເອົາມາໜຶ້ງຄືເຂົ້າໜຽວປົກກະຕິນີ້ແຫຼະ ໜຶ້ງ 30 ນາທີພີ່ນ້ອງ. ຫຼັງຈາກໜຶ້ງອອກມາແລ້ວກໍອ່ອນໆເດີພີ່ນ້ອງເດີ. ອ່ອນນີ້ບໍ່ແມ່ນແມ່ນອ່ອນຂ້າມຄືນເດ້ພີ່ນ້ອງ ຂ້ອຍປະໄວ້ນະ ສອງຄືນນະ ກໍຍັງອ່ອນຢູ່ຄືເກົ່າເນາະພີ່ນ້ອງເນາະ. ນີ້ແມ່ນກະແຕທີ່ວ່າຂ້ອຍສວຍເຂົ້າໃສ່ເດີພີ່ນ້ອງ ເຫັນບໍ່ ຕອນທຳອິດຫັ້ນນະ ມັນສວດໆເນາະ ແລ້ວຂ້ອຍກໍຕັກໃສ່ອັນຕິບເຂົ້າໄປໄດ້ແລ້ວ. ກະແຕຂ້ອຍກໍຍັງກ້ຽງໄມລອຍຢູ່ເດ້ພີ່ນ້ອງ ບໍ່ໄດ້ຕິດ ແລ້ວກໍເຂົ້າກໍບໍ່ຊືດນະພີ່ນ້ອງເນາະ ດີໆ.